ສະຫວັດດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທາງເມືອງໄທໝົດທຸກຄົນ. ມື້ນີ້ກໍກ້າວເຂົ້າສູ່ວັນທີ 8 ກັນແລ້ວທຸກຄົນ ກັບການຊ່ວຍເຫຼືອເຈັດຄົນລາວ ຊາວລາວທີ່ຕິດຢູ່ໃນຖ້ຳທຸກຄົນ. ເຊິ່ງວ່າລ່າສຸດກໍມີການອັບເດດໃໝ່ອອກມາແລ້ວທຸກຄົນ ກັບການຝຶກຊ້ອມຕຽມຈະນຳຕົວທັງເຈັດຄົນອອກມາ ເພາະວ່າເຫຼືອໄລຍະທາງພຽງແຄ່ 10 ເມດເທົ່ານັ້ນ. ດຽວເຮົາໄປເບິ່ງການຝຶກຊ້ອມໃນຄັ້ງນີ້ກັນ. ທຸກຄົນ ເຊິ່ງວ່າພາລະກິດຫີນໃນຄັ້ງນີ້ກໍບອກເລີຍ ມື້ຄືນນີ້ກໍເກີດເຫດສຸດລະທຶກນະ ກໍຄືສອງກູ້ໄພຈາກເມືອງໄທມີອາການວູບ ຫຼັງຈາກທີ່ນຳທີມເຂົ້າໄປຕິດ ເຂົາເອີ້ນອະໄລນະ ອຸປະກອນໃນການເຂົ້າໄປກູ້ເອົາຊີວິດທັງເຈັດຄົນອອກມາທຸກຄົນ. ເຊິ່ງວ່າມື້ນີ້ກໍມີການວາງແຜນກັນລອບຄອບຂຶ້ນທຸກຄົນ ຕັ້ງແຕ່ຊ່ວງເຊົ້າກັນເລີຍ ເພາະວ່າເຫຼືອພຽງແຄ່ໄມ່ເຖິງ 2 ຊົ່ວໂມງກໍຈະເລີ່ມພາລະກິດກັນແລ້ວ ຫຼັງມີການວາງແຜນຄຸຍງານກັນວ່າຈະວາງແຜນກັນຍັງໄງທຸກຄົນ. ມື້ນີ້ໄດ້ເຫັນແນ່ນອນວ່າຈະນຳຕົວທັງເຈັດຄົນນັ້ນອອກມາໄດ້ຫຼືບໍ່ທຸກຄົນ, ແຕ່ຕາມທີ່ດູຈາກການລາຍງານຂອງທີມງານກູ້ໄພຈາກເມືອງໄທແລ້ວທຸກຄົນ ເຂົາບອກວ່າມື້ນີ້ຕ້ອງຈົບພາລະກິດໃຫ້ໄດ້ ເພາະວ່າເຫຼືອໄລຍະທາງທີ່ຈະເຂົ້າໄປເຖິງຕົວຄົນລາວ ຊາວລາວທີ່ຕິດເຈັດຄົນຢູ່ໃນຖ້ຳນັ້ນ ມີພຽງແຄ່ 10 ເມດ ກໍຄື 10 ເມດຕ້ອງໄດ້ດຳນ້ຳເຂົ້າໄປທຸກຄົນ. ມື້ນີ້ກໍວາງແຜນກັນລະອຽດກັນເລີຍທຸກຄົນ. ລະບົບການທີ່ວ່າມີການວາງແຜນກັນມື້ນີ້ທຸກຄົນ ກໍຈະມີການທົດລອງໃຊ້ອິນເຕີເນັດນະ ທີ່ວ່າມີການເອົາເຂົ້າໄປໃນຖ້ຳມື້ວານນີ້. ການທຳງານມື້ນີ້ບອກເລີຍວ່າຮອບຄອບຂຶ້ນ ແລ້ວກະລະອຽດຂຶ້ນແນ່ນອນນະ. ໄດ້ຍິນແບບນີ້ແລ້ວ ບ່າວພິມກໍຮູ້ສຶກວ່າຈະຕ້ອງມີຂ່າວດີແນ່ນອນທຸກຄົນ. ນີ້ ອັນນີ້ກໍເປັນການເຊັກສະພາບທຸກຄົນຢູ່ພາຍໃນຖ້ຳໃນຊ່ວງເຊົ້າ. ເຊິ່ງວ່າພາລະກິດນີ້ທຸກຄົນ ມັນເປັນຫຍັງທີ່ວ່າຫຼາຍຄົນກໍໃຫ້ເປັນສຽງດຽວກັນວ່າມັນຫຍຸ້ງຍາກຫຼາຍ ມັນຍາກຫຼາຍ ເພາະວ່າໂດຍສະເພາະກັບອຸປະສັກຫຼັກໆ ກໍຄົງຈະເປັນເລື່ອງຂອງຖ້ຳ ຖ້ຳທີ່ວ່າມີຂະໜາດທີ່ແບບເລັກທີ່ສຸດ ແລ້ວກໍນ້ອຍມາກທຸກຄົນ ເລັກມາກໆ ເຂົ້າໄປໄດ້ທີລະຄົນທີລະຄົນນະ ມັນກໍພໍດີຂະໜາດລົ້ມຕົວຫັ້ນແຫຼະ ແບບລວມໆເຂົ້າໄປນະທຸກຄົນ. ການວາງແຜນຄັ້ງນີ້ທຸກຄົນ ຕັ້ງແຕ່ເລີ່ມຕິດຕັ້ງອິນເຕີເນັດສຳເລັດຕັ້ງແຕ່ເຊົ້ານະທຸກຄົນ ຕັ້ງແຕ່ມື້ວານນະທຸກຄົນ ແລ້ວກໍມີການດຶງເອົາອິນເຕີເນັດອີກຕື່ມເຄື່ອງໜຶ່ງເຂົ້າໄປໃນຖ້ຳ ດ້ານໃນຖ້ຳເລີຍ ສາມາດຄຸຍງານກັນໄດ້ຕະຫຼອດກັບທີມງານທີ່ວ່າຢູ່ດ້ານນອກທຸກຄົນ ແລ້ວກະປຶກສາກັນໄປເລື້ອຍໆນະ. ການເດີນທາງ ການຄົ້ນຫາຄັ້ງນີ້ກໍຈະໄດ້ໃຊ້ການສື່ສານຜ່ານທາງອອນລາຍ ເພາະວ່າມີທີມງານຈາກຝັ່ງລາວໄດ້ໄປຕິດຕັ້ງອິນເຕີເນັດໃຫ້ລຽບຮ້ອຍທຸກຄົນນະ. ນີ້ກໍເປັນພາບບັນຍາກາດທີ່ວ່າມີການທົດລອງສັນຍານໃນຊ່ວງທີ່ວ່າຊ່ວງເຊົ້າໆນີ້ແຫຼະ ຈະມີທີມຫົວໜ້າລະດັບອາຈານນີ້ທຸກຄົນ ເຂົ້າໄປຂ້າງໃນໄປທົດລອງ ແລ້ວກໍເຊັກດູໜ້າງານວ່າຕອນນີ້ສະພາບດ້ານໃນມັນເປັນຍັງໄງທຸກຄົນ. ກໍຕາມທີ່ເຫັນເລີຍກໍຄືວ່ານ້ຳນີ້ລົດລົງເຍອະມາກນະ ໃນຈຸດທີ່ວ່າພວກເຂົາທະລວງຊາຍອອກມາໄດ້ຫັ້ນນະທຸກຄົນ. ແລ້ວມັນເຫຼືອພຽງແຄ່ 10 ເມດທຸກຄົນ ເປັນ 10 ເມດທີ່ລຸ້ນທຸກວິນາທີນະ. ມາດູການຝຶກຊ້ອມທຸກຄົນ ການຝຶກຊ້ອມກໍຄືວັນນີ້ຈະດຳນ້ຳໄປເຖິງຈຸດທີ່ວ່າເຈັດຄົນນັ້ນຢູ່ໃນຖ້ຳໄດ້ຫຼືບໍ່ທຸກຄົນ. ນຳທີມໂດຍໜ້າຈະເປັນຜູ້ຊ່ຽວຊານການດຳນ້ຳໃນຖ້ຳຈາກປະເທດໄທ ແລ້ວກໍປະເທດຟິນແລນນະທຸກຄົນ. ນີ້ມີການຝຶກຊ້ອມກັນແບບນີ້ເລີຍທຸກຄົນນະ ຊ້ອມຢູ່ດ້ານນອກກ່ອນ ເພາະວ່າການເຂົ້າໄປຄັ້ງນີ້ກໍທຸກຢ່າງຕ້ອງພ້ອມທີ່ສຸດ ພ້ອມທີ່ສຸດ ເພາະວ່າມື້ຄືນນີ້ກໍມີເຫດລະທຶກເກີດຂຶ້ນ ກໍຄືທີ່ທຸກຄົນໄດ້ເຫັນຄລິບຂອງບ່າວພິມໃນຊ່ວງເຊົ້າແຫຼະທຸກຄົນ. ສອງນັກກູ້ໄພຈາກເມືອງໄທທີ່ວ່າເປັນທີມທີ່ວ່າວາງໄກດ໌ລາຍ ວາງລະບົບສິ່ງອຳນວຍຄວາມສະດວກຢູ່ໃນຖ້ຳນະທຸກຄົນ ເກີດອາການວູບ ແລ້ວກໍໄດ້ນຳຕົວອອກມາຢ່າງດ່ວນ. ແລ້ວວັນນີ້ກໍຕ້ອງໄດ້ທຳການວາງແຜນຢ່າງຮອບຄອບກັນອີກຕື່ມທຸກຄົນ. ເຊິ່ງວ່າລາຍງານຈາກຄຸນປອນທີ່ບ່າວພິມຈະບອກນີ້ທຸກຄົນ ເຂົາບອກວ່າດຽວຈົບການຝຶກຊ້ອມດຳນ້ຳຢູ່ໃນຖ້ຳແລ້ວ ຕໍ່ໄປກໍຈະເຫຼືອເວລາອີກໄມ່ເຖິງ 2 ນາທີ ກໍຈະເລີ່ມລຸ້ນກັນແລ້ວທຸກຄົນ. ເຂົາຈະເລີ່ມລົງໄປໃນຖ້ຳກັນແລ້ວ ເພື່ອຈະຄົ້ນຫາເຈັດຄົນລາວທີ່ຕິດຢູ່ໃນຖ້ຳນັ້ນໃຫ້ເສັດໃຫ້ໄດ້ໂດຍເລັວທີ່ສຸດໃນວັນນີ້. ໂອ້ຍ ຕື່ນເຕັ້ນແຮງທຸກຄົນ ທຳຄລິບໄປກໍຕື່ນເຕັ້ນໄປນະ. ນີ້ກໍຈົບການຝຶກຊ້ອມລຽບຮ້ອຍທຸກຄົນ. ຈະມີທັງກູ້ໄພຈາກເມືອງໄທ ແລ້ວກໍຊາວຕ່າງຊາດນະ ແລ້ວກໍເຈົ້າໜ້າທີ່ເມືອງລາວ ພ້ອມກັບກູ້ໄພຈາກປະເທດລາວທຸກຄົນ ຄອຍສັງເກດ ແລ້ວກໍໃຫ້ສິ່ງອຳນວຍຄວາມສະດວກຕ່າງໆທຸກຄົນ. ຈົບກັນແລ້ວທຸກຄົນ ດຽວຕໍ່ໄປດຽວເຮົາໄປເບິ່ງວ່າ ລໍລຸ້ນນຳກັນວ່າ ແລ້ວກໍເອົາໃຈຊ່ວຍນະ ວ່າຈະທຳພາລະກິດຄັ້ງນີ້ໄດ້ຫຼືບໍ່. ຄຸນປອນກໍອາລົມດີຊະເຫຼືອເກີນນະທຸກຄົນ. ນີ້ທຸກຄົນ ຄລິບມື້ວານນີ້ກໍເປັນການຖ່າຍໂດຍຜູ້ຊ່ຽວຊານການດຳນ້ຳໃນຖ້ຳຂອງ ປະເທດໄທທຸກຄົນ ເຂົາໄດ້ອັບຄລິບລົງນະ. ນີ້ເລີຍ ຊາວຕ່າງຊາດທີ່ວ່າເຂົາເປັນຜູ້ຊ່ຽວຊານຄົນຟິນແລນທຸກຄົນ ເຂົາກໍເຂົ້າໄປໄດ້ນະໃນຖ້ຳທຸກຄົນ. ນີ້ຄືການມຸດໆລອດໆເຂົ້າໄປແບບ ໂອ້ໂຫ ມັນ ຖາມວ່າໄປໄດ້ບໍ່? ມັນໄປໄດ້ນະ ບ່າວພິມວ່າມັນໄປໄດ້ທຸກຄົນ ເຫັນບໍ່? ຜູ້ຊ່ຽວຊານຈາກຟິນແລນເຂົາກໍໄດ້ເຂົ້າໄປໃນຖ້ຳໂດຍຕົນເອງ. ນີ້ບັນຍາກາດເມື່ອຄືນນີ້ທຸກຄົນ ເຂົ້າໄປແບບນີ້ກັນເລີຍນະ. ເພາະວ່າການເຂົ້າໄປຄັ້ງແລກກໍຈະເປັນການຂົນເອົາອຸປະກອນເຂົ້າໄປແດ່ທຸກຄົນ ເປັນອຸປະກອນດຳນ້ຳ ແລ້ວກະສິ່ງອຳນວຍຄວາມສະດວກຕ່າງໆ ທີ່ຈະໃຊ້ໃນການຄົ້ນຫາຜູ້ທີ່ວ່າຕິດຢູ່ໃນຖ້ຳແຫຼະທຸກຄົນ ເຫັນບໍ່? ລາກອົກຊີເຈນເຂົ້າໄປແລ້ວ ຖັງອົກຊີໃນການດຳນ້ຳທຸກຄົນ ໄປວາງໄວ້ເປັນຈຸດເປັນຈຸດນະ ແລ້ວກະວາງລະບົບທຸກຢ່າງ ໂດຍສະເພາະກໍແມ່ນເຊືອກນຳທາງນີ້ແຫຼະສຳຄັນສຸດ ພ້ອມກັບລົມ ຫຼືວ່າອົກຊີ ທີ່ວ່າມີການເປົ່າເຂົ້າໄປໃນຖ້ຳຫັ້ນນະທຸກຄົນ. ໃຊ້ການເປົ່າລົມ ເຄື່ອງຈັກທີ່ແບບໂຄດໃຫຍ່ກັນເລີຍນະ ທີ່ວ່າມີການເສີມເຂົ້າມາ ມີການຂົນຂຶ້ນມາຊ່ວຍສະໜັບສະໜູນອີກຕື່ມແຮງໜຶ່ງຈາກຝັ່ງລາວທຸກຄົນ. ອັນນີ້ກໍເປັນຄລິບເມື່ອຄືນທຸກຄົນ ການລົງໂລຍຕົວນະ ລົງໄປໃນປ່ອງຖ້ຳທີ່ວ່າມີການຂຸດຄົ້ນເຈີຫັ້ນນະທຸກຄົນ. ແລ້ວກໍຄລິບກ່ອນໜ້ານັ້ນທຸກຄົນ ການວາງລະບົບຢູ່ໃນຖ້ຳ ກໍຄືເລື່ອງຂອງສັນຍານອິນເຕີເນັດທຸກຄົນ ກໍຄືຄຸນປອນນີ້ແຫຼະ ເຂົານຳທາງນະທຸກຄົນ ນຳທາງເພື່ອຈະເອົາລະບົບສັນຍານອິນເຕີເນັດເຂົ້າໄປໃນຖ້ຳ ໄປຕິດຕັ້ງຢູ່ພາຍໃນກັນເລີຍ ເພື່ອຈະໃຫ້ທີມງານໄດ້ໃຊ້ຄຸຍກັນ ຄຸຍງານກັນຕະຫຼອດເວລາທຸກຄົນ. ເພາະວ່າຄວາມສະດວກສະບາຍຄັ້ງນີ້ກໍຈະເກີດຂຶ້ນນີ້ທຸກຄົນ ດີໃຈແຮງ ຫຼັງຈາກທີ່ມີການເຊື່ອມອິນເຕີເນັດໄດ້ສຳເລັດ ກໍມີການໂຫ່ກຣີດຮ້ອງກັນຂຶ້ນມານະທຸກຄົນ. ສະພາບນ້ຳໃນຊ່ວງເຊົ້າທຸກຄົນ ນີ້ກໍຍັງໃຊ້ທໍ່ ເຄື່ອງດູດນ້ຳ ປ້ຳນ້ຳດູດຢູ່ຕະຫຼອດນະທຸກຄົນ. ເຊິ່ງວ່າລ່າສຸດມີການບອກມາແລ້ວວ່າ ຕອນນີ້ນ້ຳລົດໄປແລ້ວ ໃນຈຸດນີ້ກໍສາມາດເຂົ້າໄປໄດ້ສະບາຍຂຶ້ນ ແຕ່ມັນກັງວົນພຽງແຄ່ຈຸດດຽວ ກໍຄືຈຸດ 10 ເມດສຸດທ້າຍນະ ທີ່ຈະໄປເຖິງຫ້ອງໂຖງ ທີ່ວ່າທັງເຈັດ ຄາດວ່າທັງເຈັດຍັງລໍຖ້າການຊ່ວຍເຫຼືອຢູ່ທຸກຄົນ. ເມື່ອຄືນນີ້ກໍທີມງານຈາກເມືອງລາວທຸກຄົນ ກູ້ໄພຈາກປະເທດລາວກໍບໍ່ໄດ້ຫຼັບບໍ່ໄດ້ນອນນະ ກໍພາກັນຄົ້ນຫາປ່ອງໃໝ່ ທີ່ວ່າສາມາດໂລຍຕົວລົງໄປໄດ້ທຸກຄົນ. ເຂົາກໍໄດ້ໄປຄົ້ນເຈີອີກຕື່ມຫຼາຍປ່ອງກັນເລີຍ ແຕ່ວ່າການລົງໄປນັ້ນກໍຄ່ອນຂ້າງຈະລຳບາກນະ ເພາະວ່າມັນເປັນປ່ອງທີ່ວ່າຢູ່ເທິງເໜືອເຂົາ ເໜືອຖ້ຳທຸກຄົນ ແລ້ວການລົງໄປກໍຄ່ອນຂ້າງທີ່ຈະໃຊ້ຄວາມຊຳນິຊຳນານ ແລ້ວກະຄວາມເກັ່ງ ປະສົບການພໍສົມຄວນນີ້. ດ້ານປ່ອງຂອງຖ້ຳທຸກຄົນກໍຈະເປັນແບບນີ້ເລີຍ ບ່າວພິມວ່າ ໂອ້ໂຫ ສູງມາກນະ ສູງຈິງໆທຸກຄົນ. ຈັ່ງໃດກໍແລ້ວແຕ່ທຸກຄົນ ຂໍໃຫ້ພາລະກິດໃນຄັ້ງນີ້ກໍຜ່ານພົ້ນໄປໂດຍດີນະ. ທຸກສິ່ງທຸກຢ່າງກໍຄືຝາກຄວາມຫວັງໄວ້ກັບທີມກູ້ໄພປະເທດໄທ ແລ້ວກໍທີມກູ້ໄພປະເທດລາວ ພ້ອມກັບຫຼາຍໆໜ່ວຍງານຂອງຝັ່ງລາວ ແລ້ວກໍຝັ່ງໄທ ທີ່ວ່າມີການຊ່ວຍເຫຼືອກັນມາທັງ 4 ວັນແລ້ວທຸກຄົນນະ. ວັນນີ້ກໍອາດຈະເປັນວັນທີ່ຫຼາຍຄົນລໍຄອຍນະ ຂໍໃຫ້ເປັນຂ່າວດີ ຂໍໃຫ້ຊ່ວຍທັງເຈັດຄົນອອກມາໂດຍປອດໄພ ແລ້ວກະທຸກຄົນຂໍໃຫ້ກັບມາຢູ່ກັບຄອບຄົວນະທຸກຄົນ. ແລະນີ້ກໍເປັນການອັບເດດລ່າສຸດທຸກຄົນ ທີ່ວ່າບ່າວພິມໄດ້ມາໃຫ້ທຸກຄົນໄດ້ເບິ່ງກັບເລື່ອງລາວທີ່ເກີດຂຶ້ນ ກໍຄືເຈັດຄົນລາວ ເຈັດຊາວລາວຕິດຖ້ຳ ຄົບສັບດາແລ້ວ ຈະກ້າວເຂົ້າວັນທີ 8 ແລ້ວ ລໍລຸ້ນ. ວັນນີ້ທີມກູ້ໄພກໍໃຫ້ຮັບປາກແລ້ວວ່າຈະເອົາມາໃຫ້ໄດ້. ດຽວລໍຖ້າເບິ່ງວ່າຈະໄດ້ຫຼືບໍ່ ເພາະອຸປະສັກມັນເກີດຂຶ້ນໄດ້ຕະຫຼອດເວລານະທຸກຄົນ. ເອົາໃຈຊ່ວຍ ຊ່ວຍກັນທຸກຄົນວ່າພາລະກິດຄັ້ງນີ້ ພາລະກິດຫີນຄັ້ງນີ້ຈະສຳເລັດຫຼືບໍ່ນະ. ຂໍໃຫ້ສຳເລັດໂດຍໄວ ແລ້ວກະເລັວທີ່ສຸດໃນວັນນີ້ນະທຸກຄົນ. ຂອບຄຸນຫຼາຍໆຄົນ ດຽວບ່າວພິມຈະອັບເດດໃຫ້ເປັນຄັ້ງຕໍ່ໄປນະ. ຂອບຄຸນຫຼາຍໆ.